ບ້ານແຕນພີ່ນ້ອງ. ຕອນນີ້ບ່າວແຕງຄຳກຳລັງຕາມຫາບ່າວຕ້ອມ ເຊິ່ງໄດ້ຂ່າວວ່າເພິ່ນມາຕັ້ງຕູ້ ໜ້າຈະເປັນງານດອງຢູ່ບ້ານແຕນ. ບ່າວແຕງຄຳກໍເລີຍຕາມມາເບິ່ງ ເພາະວ່າໃນຊ່ວງນີ້ກະງານດອງກະຖືວ່າຍັງເປັນຊ່ວງລະດູການຮິດການແຕ່ງດອງຢູ່ເນາະພີ່ນ້ອງເນາະ. ເຊິ່ງຢູ່ ສປປ ລາວນີ້ກະສ່ວນໃຫຍ່ແລ້ວງານກິນດອງອີ່ຫຍັງນີ້ ເພິ່ນກະຊິແຕ່ງຢູ່ຕາມແບບຈັດພິທີຢູ່ຕາມເຮືອນຂອງເຈົ້າສາວເປັນສ່ວນໃຫຍ່. ເຊິ່ງໃນຂົງເຂດນີ້ມັນບໍ່ມີວົງດົນຕີໃດ ບໍ່ມີເຄື່ອງສຽງໃດ ກໍຈະມີແຕ່ເຄື່ອງສຽງບ່າວຕ້ອມທີ່ເພິ່ນບໍລິການໃນຂົງເຂດນີ້ ກໍຖືວ່າງານເຂົ້າຢູ່ເລື້ອຍໆແຫຼະພີ່ນ້ອງເອີຍ. ໜ້າຈະເປັນເຮືອນຫຼັງນີ້ລະ ທີ່ບ່າວຕ້ອມມາຕັ້ງເຄື່ອງສຽງ. ດຽວເຮົາຊິລົງໄປເບິ່ງ. ໜ້າຈະເຮືອນຫຼັງນີ້ພີ່ນ້ອງ ແຕ່ບໍ່ຮູ້ວ່າບ່າວຕ້ອມຊິຢູ່ນີ້ຫຼືບໍ່ເນາະ ເພິ່ນກັບແລ້ວບໍ່ ຫຼືວ່າຈັ່ງໃດ. ດຽວເຮົາລົງເບິ່ງຈັກໜ້ອຍເນາະພີ່ນ້ອງເນາະ ກ່ອນທີ່ຈະໄປບ້ານນາດີ. ດຽວເຮົາຊິໄປຖາມເບິ່ງພີ່ນ້ອງວ່າບ່າວຕ້ອມຍັງຢູ່ນີ້ບໍ່. ສະບາຍດີ ສະບາຍດີ. ບ່າວຕ້ອມມານີ້ບໍ່? ບ່າວຕ້ອມເພິ່ນບໍ່ໄດ້ ຕິດຕາມເບິ່ງຢູ່ໃດ໋. ໂດຍ ໂດຍ ໂອ້ ໂອ້ ຜູ້ນີ້ບໍ່ຜູ້ຄຸມເຄື່ອງສຽງຫະ? ບໍ່ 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 ບໍ່ແມ່ນ. ຫະ? ບໍ່ແມ່ນເດ້. ເຮັດແລ້ວ ລາວມັດແຂນຢູ່ນີ້ນະ. ບ່າວຕ້ອມເມືອລະ. ເມືອອາບນ້ຳ. ສົງໄສມື້ນີ້ມີງານເມົາອີກແລ້ວເພິ່ນເນາະ. ໂອ້ ບັນຍາກາດພີ່ນ້ອງເອີຍ. ຂອບໃຈທຸກຄົນທີ່ຕິດຕາມ. ຊິໄປພຸ້ນກ່ອນ. ກິນເຂົ້າກ່ອນບໍ່? ໄປເຮືອນອັນ ຈັກໜ້ອຍ. ອັນນີ້ເຮືອນເຈົ້າສາວນີ້ເນາະ. ເຂີຍກໍຢູ່ນີ້ເລີຍຫວາ ຢູ່ບ້ານນີ້ເລີຍ? ຢູ່ບົວລະພາ. ໂອ້ ບົວລະພາພຸ້ນນະ. ບັນຍາກາດພີ່ນ້ອງເອີຍ ເຄື່ອງສຽງ. ໂອ້ ເພງເພື່ອຊີວິດລ້ວນໆເລີຍເນາະນີ້. ຂອບໃຈ ຂອບໃຈ. ເພງເພື່ອຊີວິດເດ້ນີ້. ຖືວ່າເພິ່ນມາຕັ້ງຕູ້ໄວ້ຊື່ໆ ພີ່ນ້ອງ ແຕ່ຜູ້ຄຸມງານອີ່ຫຼີກໍຊິແມ່ນອາວສາຍເນາະ. ຜູ້ຄຸມເຄື່ອງສຽງແບບເພິ່ນຕັ້ງໄວ້ເບິດແລ້ວຫັ້ນນະ ທໍ່ແຕ່ເປີດເພງ ເປີດເພງຊື່ໆເນາະ. ສ່ວນໃຫຍ່ຕູ້ທີ່ບ່າວຕ້ອມນຳໄປເປີດແບບຊີ້ກໍຊິເປັນຊຸດນ້ອຍ ລາຄາປະມານ 600,000 ກີບຕໍ່ງານເນາະ 1,000 ບາດພີ່ນ້ອງ ງານລະ 1,000 ບາດ ງານລະ 800 ງານລະ 1,000 ບາດແບບຊີ້. ແຕ່ວ່າມື້ໜຶ່ງນີ້ສາມາດຮັບໄດ້ຢູ່ສາມງານພ້ອມກັນເນາະ ກໍຖືວ່າ ຖ້າວ່າມີງານທຸກມື້ນີ້ກໍໄດ້ມື້ລະ 2-3 ພັນກໍໂອເຄຢູ່ເດ້ພີ່ນ້ອງ. ເຖິງຈະບໍ່ເປັນເງິນກ້ອນໃຫຍ່ ແຕ່ກໍບໍ່ໄດ້ຈ້າງແບບນັກຮ້ອງ ຈ້າງວົງດົນຕີແບບວ່າໂຄສົກ ນັກຮ້ອງ ດີເຈ ອີ່ຫຍັງຕ່າງໆຫັ້ນນະ ຄືຄົນອື່ນໆທີ່ເຂົາເຈົ້າເຮັດໃນລາຄາຫຼັກໝື່ນແບບຊີ້ເນາະ. ໃນລາຄາຫຼັກໝື່ນ ຄ່າໃຊ້ຈ່າຍກໍຊິຫຼາຍ ຫຼາຍໄປຕາມໆກັນ. ດຽວເຮົາໄປບ້ານນາດີຕໍ່ພີ່ນ້ອງ ເພາະວ່າມື້ນີ້ມີງານມັດແຂນຂອງນ້ອງໃຈພີ່ນ້ອງເອີຍ. ໂອ້ຍ ຊິເອົາຜົວສາຍຟ້າແລັບເລີຍ. ຢູ່ບໍ່ຢູ່ວ່າຜູ້ບ່າວຊິມາຂໍວ່າຊັ້ນເດ. ບ່າວຕຽງກໍເລີຍຈຳເປັນຕ້ອງໄດ້ຟ້າວລົງມາຫາພວກເພິ່ນ ຈັກໜ້ອຍພວກເພິ່ນຊິຮ້າຍເນາະ. ດຽວເຮົາໄປບ້ານນາດີກັນພີ່ນ້ອງ. ເດ້ພີ່ນ້ອງ ບ້ານນາດີເຮົາກໍເລີ່ມ ຊິໄຖຕະກ້າໄວ້ລຽບຮ້ອຍເນາະ ຕຽມຕົກກ້າແລ້ວ ແລ້ວກະຂຸດແປງຮົ້ວແປງຮາວກັນງົວ. ໂອ້ຍ ໄຖຕະກ້າໄວ້ແຕ່ເວັນແທ້ນີ້ ເພິ່ນບໍ່ໄດ້ຍິນເນາະ ພີ່ນ້ອງເນາະ. ຄືວ່າດິນເພິ່ນກໍຜຸຍດີຢູ່ເນາະ. ໄຖໄວເດ້ເນາະ. ໄຖໄວພີ່ນ້ອງ ລໍຝົນມາກະແມ່ນສາມາດຫວ່ານເຂົ້າໄດ້ເລີຍ. ຊີວິດຊາວນາ ນາຕີນບ້ານກະຊິງາມໜ້ອຍໜຶ່ງເນາະ. ດຽວເຮົາໄປເຮືອນນ້ອງໃຈກ່ອນ ບ່າວຕ້ອມຢູ່ຢູ່ບໍ່ ເບິ່ງກ່ອນ. ງານດອງກະຊິມີແຕ່ສຽງຕູ້ ສຽງເທັບ ສຽງເພງນີ້ລະພີ່ນ້ອງ ບໍ່ຄ່ອຍໄດ້ຍິນຫຍັງດອກ. ບ່າວຕ້ອມ ໂອ້ ໄປຫາຢູ່ງານດອງພຸ້ນ ບໍ່ມາພີ້ລະຫວາ. ໂອ້ ໂອ້ ໝໍ້ປັ່ນໄຟງານໃດໂຕນີ້ຫາ? ເປັນໝໍ້ປັ່ນໄຟອີ່ຫຍັງເນາະ ເພິ່ນກໍໄປຕັ້ງຕູ້ແລ້ວເພິ່ນກໍມາ. ພີ້ ທາງນີ້ກໍຫວ່ານລະພີ່ນ້ອງເອີຍ ເພິ່ນໄຖເພິ່ນຫວ່ານລຽບຮ້ອຍ ທາງນີ້ກໍໄດ້. ຕະກ້າເນາະ ຝົນມາໜ້ອຍໜຶ່ງນີ້ສາມາດຫວ່ານໄດ້ເລີຍ. ກະຊ່ວງນີ້ກະກຽມຊິເຂົ້າລະດູຝົນ ກຽມຊິເຂົ້າລະດູການເຮັດນາອີກຄັ້ງ ກະຈະເຫັນຊາວນາເລີ່ມເຮັດຮົ້ວຕະກ້າ ໄຖຮຸດໄວ້ເນາະພີ່ນ້ອງເນາະ. ຄືຊຸມື້ນີ້ກະຊິງ່າຍ ບໍ່ຄືຕອນສະໄໝໃຊ້ຄວາຍໄຖ ຕອນນັ້ນນີ້ກະຊິໄຖຢູ່ສອງເທື່ອເນາະ ກະຄືໄຖຮຸດໄວ້ຕາກແດດໄວ້ ແລ້ວກະຝົນມາແລ້ວຈັ່ງໄຖຄົນ ແລ້ວຈັ່ງຄາດເນາະ. ແຕ່ຍຸກຊຸມື້ນີ້ມັນສະບາຍ ມີລົດໄຖ ມີລົດໄຖນາເດີນຕາມຍ່າງ ມີລົດໄຖນາເດີນຕາມເຂົ້າມາທົດແທນຄວາຍແບບຊີ້ ກະເວລາເພິ່ນໄຖແລ້ວເພິ່ນກະຄາດໄດ້ເລີຍ ກະຊິງ່າຍສະດວກຂຶ້ນ. ໂອ້ ອັນຕຽມໄປເຮັດຫຍັງອັນນີ້? ເຮັດຖຽງ. ອໍ ສັງກະສີໂຕນີ້ຫວາ ອັນວ່າຈະເຮັດຖຽງ ຖຽງໂຕໃດນີ້? ໂອ້ ຢູ່ກົ້ນຄົວເດ້ ຖຽງນັ້ນ ໂອ້ ມັນພັງເດ້. ໂອ້ ເຊເບິດແລ້ວໂຕນັ້ນ. ເອີ ມັນຂອງເຂົາ. ອັນນີ້ກະຊິມາເຮັດໝ່ອງນັ່ງກິນໜ້າບ້ານນີ້ນະ ທີ່ວ່າເດັກນ້ອຍເພິ່ນມາກິນຕຳຊຸມື້. ແມ່ນໆໆໆ ເຫັນດີນຳ. ນີ້ໆ ບໍ່ ໂຕນີ້ຊິເຮັດຊັ້ນວາງນີ້ເດ້ ແຕ່ໂຕນີ້ນີ້ ມັນຊິມີໂຕນີ້ເປັນຂາເນາະ. ນີ້ ທີ່ນີ້ເປັນຂາ ຄືເອົາໂຕເບົານີ້ ໂຕນີ້ຈະເປັນໂຕະຍາວ ຄືຕາກແດດຕາກຝົນບໍ່ເປັນຫຍັງ. ເດັກນ້ອຍເຂົາມັກມາກິນຕຳ ຊຸມື້ ຕະຫຼອດ. ແມ່ ນລະ ມື້ນີ້ເອົາເຄື່ອງລົງຈັກງານນີ້? ສາມ. ໂອ້ ງານກະດູກກັບງານແຕ່ງນີ້ເປີດຕູ້ໃສ່ກັນເອົາ. ໂອ້ ງານນີ້ເພິ່ງແລ້ວ. ໂອ້ ງານນ້ອງໃຈ ແລ້ວກໍງານພຸ້ນ ຕັ້ງແຕ່ວັນທີ 7 ນະ. ເອີ ມື້ນີ້ນະ ກໍຈະເປັນຈົບງານແລ້ວ ບໍ່ມີແລ້ວ ຍາວຊຸມື້ເລີຍ ຊຸມື້. ບ້ານແຕນນັ້ນກໍແມ່ນມັນບໍ່ຫະ? ແມ່ນ ແຕ່ໃຫ້ພໍ່ເຖົ້າເຝົ້າ. ເຫັນພໍ່ເຖົ້າສາຍຢູ່ ໄປແວະເພິ່ນເມື່ອກີ້ນີ້. ແລ້ວກໍນີ້ກໍຈະມາ ອັນນີ້ຕູ້ກໍ ງານກໍ ຮື້ແລ້ວໄປເປີດງານນັ້ນ ເຂົາເປີດຢູ່ໃດດອກ ລຳໂພງໃໝ່ ໃໝ່ເລີຍ. ໂອ້ ໂອ້ ເກົາຫົວເລີຍ ໃໝ່ ພັງໝົດເລີຍ. ເຂົາອັດເອົາ ອັດເອົານະ ມື້ນັ້ນຮັບສາມງານ ແລ້ວຄົນເບິ່ງບໍ່ທັນເນາະ. ເຮົາເປັນຜູ້ດຽວເນາະ. ໃຫ້ປີເຕີມາເປົ່າກໍ ໂອ້ຍ ກູມາເປົ່າກໍເມົາ ກໍເລີຍຮົກເລີຍນີ້ ຮື້ເລີຍເດ້ນີ້ ຮື້ ເຫັນບໍ່ ຮື້ຕູ້ເລີຍ ເຊັກທຸກໜ່ວຍເລີຍ ວ່າຈະຂາຍ. ທະຫານເພິ່ນກໍມາເບິ່ງ ທະຫານຢູ່ມະຫາໄຊ ແຕ່ວ່າຂໍເພິ່ນ 70,000 70,000 ນີ້ໃຫ້ໝົດເລີຍເດ້. ແລ້ວຊິຍົກໂຕນີ້ໃສ່ລົດເບົາຕຽງ ແຕ່ມັນຫຼົງ ໂອ້ ມັນຫຼາຍເດືອນແລ້ວ ມັນດົນເຕີບແລ້ວ. ເອີ ໜ້າກາກມັນຢູ່ໃສເນາະ ໜ້າກາກ ເອີ ເນາະ. ປາກໂຕນີ້ຫວາ? ເອີ ໂຕນີ້ລະຊິເວົ້າວ່າຊິໃຫ້ລາວ ຊິໃຫ້ລາວນະ. ໃຫ້ລຸງຄຳສົມ. ແຕ່ວ່າກໍໃຊ້ໄດ້ຢູ່ ແຕ່ວ່າຂໍ້ເສຍ ໂອ້ຍ ມັນຂາດ. ວອຍຂາດ ຄັນປ່ຽນວອຍກໍ ຄັນຂ້ອຍປ່ຽນວອຍໃຫ້ນະ ປ່ຽນໄດ້ຢູ່ ແຕ່ຄັນຊື້ວອຍກໍປະມານ 90 ບາດ ຫຼື 100 120 ນີ້ລະ ລຸ້ນນີ້ ນີ້ວ່າຊິໃຫ້ລາວນີ້ ເພາະວ່າລາວຮັບປາກລາວດົນແລ້ວ ມັນ ບໍ່ ເພິ່ນວ່າຈັ່ງຊີ້ ເພິ່ນວ່າອັນນີ້ໃຫ້ເຈົ້າໃຊ້ ແລ້ວເພິ່ນວ່າຊິໄປ ຊິຫາໂອກາດໄປນຳເຈົ້າ ໃຫ້ແບບໄປເລືອກເອົາຢູ່ຝັ່ງນັ້ນນະ ແຕ່ອາໄສເຈົ້າເປັນຜູ້ເບິ່ງໃຫ້. ໄດ້ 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 ໄດ້. ອັນນີ້ກໍເລີຍແບບຮັບປາກວ່າ ວ່າຊິໃຫ້ລາວຕັ້ງແຕ່ມື້ນັ້ນນະ ກໍບໍ່ໄດ້ຜິດຄຳເວົ້າດອກ. ເລີຍກໍບອກຢູ່. ເປັນຫຍັງ ມັນກໍຍາກ ລາວໄປເຮັດມັນກໍຍາກ. ຊິໄປງານຕົວພຸ້ນ ຫຼືງານຕົວນີ້ກ່ອນ? ອັນນີ້ກ່ອນເນາະ. ກຳລັງເຊົ້າມາບໍ່ທັນວ່າ ມື້ໜຶ່ງກໍໄປຖວາຍຜ້າໄຕ ໄປຕໍ່ນີ້ ແລ້ວກໍ ໄປ ດຽວໄປພ້ອມກັນເລີຍເນາະ. ຍ່າງໄປພ້ອມກັນເລີຍ. ຮະ? ຈອດພຸ້ນເນາະ. ຈອດພຸ້ນ ຈອດໃໝ່ຊະ. ເຮັດກໍໄດ້ ຈອດເຮັດກໍໄດ້. ຢ່າຟ້າວໄຖແລ້ວເດີ ດຽວຂ້ອຍຊິມາໄຖໃຫ້. ຢ່າຟ້າວແລ້ວເດີ. ໃສ່ເລກ 2 ໄຖແມ່ນບໍ່? ດຽວເຂົ້າໄປມັດແຂນນ້ອງໃຈຈັກໜ້ອຍໜຶ່ງ. ວ້າວ ຄືໄດ້ລົດງາມແທ້. ໂອ້ ອັນນີ້ເຮັດບຸນບໍ່ນີ້? ແມ່ນ. ໂອ້ ເອົາຕູ້ອັນດຽວເລີຍ ສະບາຍເນາະ. ເອົາຕູ້ອັນດຽວກັບງານນີ້ໂລດ. ດຽວຂຶ້ນໄປຫານ້ອງໃຈຈັກໜ້ອຍໜຶ່ງກ່ອນ. ຮະ? ຄືນນີ້ເພິ່ນນອນກ່ອນ ອັນນີ້ແຫຼະ ເມື່ອຄືນເມົາປາຈ້ອຍ. ໂອ້ ໃຜນອນກ່ອນ? ນີ້ເດ້ 2 ໂມງຈະໄດ້ເມືອ. ປາຈ້ອຍຫວາ? ສະບາຍດີ. ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂດຍ ໂດຍ. ແລ້ວລະວະ ໃສ່ລູກເຂີຍ ເຂົ້າຕາກັນຈະດອງອີກ ຈະມັດແຂນອີກ ກຳລັງຫາມືຢູ່. ເອົາໄປເບິ່ງອັນນັ້ນນະ ບໍ່ຮູ້ວ່າໂຕນົກ ໂຕໄກ່. ເອົາວ່າໂຕນົກບໍ່ ນົກຄຸກນີ້ນະ. ໂອ້ ເບຍບໍ່? ໂອ້ ເອົາເລີຍເນາະ ເບຍ. ໄປເນາະ ເຂົ້າກັນ ເຂົ້າກັນ. ຈ໊າເອ ສະບາຍດີລຸງເອີຍ ຈ໊າເອ ຈ໊າເອ ຈ໊າທາງພຸ້ນລູກ ສະບາຍດີລຸງຕຽງ ສະບາຍດີ ສະບາຍດີແມ່ ສະບາຍດີ ເກັ່ງຫຼາຍ. ສະບາຍດີ. ມາຂາຍເຄື່ອງໃຫ້ປ້າເພິ່ນ. ມາເຝົ້າເຄື່ອງເນາະ. ໂດຍ. ໃຈຢູ່ເທິງເລີຍເນາະ. ໂອ້ ມາລັກກິນຫຍັງຢູ່ພີ້ເນາະ? ແບ່ງເດືອນໃຫ້ເຂົາ. ເຮັດຄົວເຮັດຄົວຢູ່ເນາະ ມື້ນີ້ມີງານ ບ້ານນາດີມີງານອີກແລ້ວ ງານດຸນີ້ແຫຼະ. ບ້ານນີ້ນະ ບ້ານນາດີປີນີ້ ເນາະ ບ້ານນີ້ນີ້ ບ້ານນີ້ເດ້ ຈັດງານອີ່ຫຍັງກໍອີ່ຫຍັງເລີຍ ແຖມໄດ້ພັດທະນາບ້ານອີກ ໂອ້ ບໍ່ທຳມະດາພີ່ນ້ອງ. ອັນນີ້ກໍຄົວໄກ່ຢູ່. ສະບາຍດີ ສະບາຍດີ. ຄົນ ສະບາຍດີ. ນີ້ພາຂວັນເນາະ ກຽມຮຽບຮ້ອຍລະ. ຈັກໜ້ອຍກະຖ້າທາງຝ່າຍເຈົ້າບ່າວເພິ່ນມາພີ່ນ້ອງເອີຍ ແລ້ວກະຊິມີງານບາສີສູ່ຂວັນນ້ອຍກ່ອນເນາະ ວ່າຍັງບໍ່ທັນໄດ້ເປັນແບບງານແຕ່ງໃຫຍ່ຫັ້ນນະ ເປັນອັນນີ້ເຮັດໃຫ້ຖືກຮີດຖືກຄອງ ຕາມຮີດຕາມຄອງ. ເພິ່ນ ອີກຢ່າງໜຶ່ງເພິ່ນກໍວ່າເຮັດຄອບຜີ ຫຼືວ່າຄອບບັນພະບຸລຸດຂອງເຈົ້າສາວເນາະ ເພື່ອໃຫ້ຖືກຮີດຖືກຄອງຫັ້ນລະ. ໄກແລ້ວພີ່ນ້ອງ ນີ້ກໍເປັນເຄື່ອງສຽງຂອງບ່າວຕ້ອມອີກຊຸດໜຶ່ງເນາະ ຊຸດໜຶ່ງເພິ່ນໄປລົງຢູ່ບ້ານແຕນ ອັນນີ້ເປັນຊຸດທີສອງຂອງເພິ່ນ ເພິ່ນກໍມາລົງຢູ່ບ້ານນາດີ. ເຮົາຮັບເຮັດໂຕນີ້ ເຮົາຮັບ ເຕັ້ນຢູ່ບໍ່ມື້ນີ້ຮະ? ເຕັ້ນຢູ່ບໍ່ມື້ນີ້? ບໍ່ເຕັ້ນມັນກໍບໍ່ແລ້ວແຫຼະນະ ຄົນເຄີຍເຕັ້ນ ບໍ່ເຕັ້ນບໍ່ຮ້ອງມັນກໍບໍ່ແລ້ວ. ບໍ່ຮ້ອງລຳທຳເພງ ຄືຖືວ່າງານນີ້ບໍ່ຈົບເນາະ. ບໍ່ຈົບ ບໍ່ຈົບງ່າຍໆ ສາມມື້ສາມຄືນ. ເອົາ ມາເບິ່ງ ໂອ້ ທາງນີ້ມີແຕ່ຜູ້ສາວ ມີທັງສາວລູກໜຶ່ງ ແລ້ວກໍສາວຍັງບໍ່ທັນມີລູກ. ໂອ້ ສາວ ສະບາຍດີ ສາວເສື້ອສີຊົມພູ. ຈັກໜ້ອຍກໍອິດສາເຂົາແຫຼະເນາະ ອິດສາເຂົາ ແລ້ວກໍບໍ່ເກີນອີກໜ້ອຍໜຶ່ງກໍເລີ່ມແລ້ວ. ໂອ້ໂຫ ທາງນັ້ນໂອ້ ສາວຜູ້ນັ້ນມັນແຮງຄັກ ເອົານົມໃຫ້ລູກກິນຢູ່. ສະບາຍດີ. ສະບາຍດີ. ອັນນີ້ລະຕຽມລະ ອັນນີ້ຫະ ອັນນີ້ລະຕຽມແລ້ວ ອັນນີ້ຫະ ແມ່ນບໍ່? ຕຽມແລ້ວ ຕຽມແລ້ວ. ປີໜ້າ ປີໜ້າກໍອີກບໍ່ໄດ້ເດືອນໜຶ່ງ ແມ່ນບໍ່ນ້ອງຈັນ? 30 ພຸ້ນລະ. ເອົາ ດຽວນີ້ ສະບາຍດີ ເຈົ້າຊື່ຫຍັງ? ເຈົ້າມາແຕ່ໃສ? ຂ້ອຍຄືບໍ່ເຄີຍເຫັນ. ຊື່ໂດ ມາເຖິງ. ຮະ? ເຈົ້າເຕັ້ນເປັນບໍ່? ເຈົ້າເຕັ້ນເປັນບໍ່? ບໍ່. ຄັນເຕັ້ນບໍ່ເປັນ ເຂົາເຈົ້າເນລະເທດອອກຈາກນາດີເດ້. ເຂົາເຈົ້າເອົາແຕ່ຄົນເຕັ້ນເກັ່ງເດ້ຢູ່ນີ້ນະ. ສຽງຕູ້ມາພ້ອມ. ອໍ ດຽວຂຶ້ນໄປເບິ່ງວຽກເບິ່ງງານຢູ່ທາງເທິງກ່ອນ. ເຫັນມາເບິ່ງສາວຄົນສວຍຄົນນີ້ ສາວໃຫຍ່. ສະບາຍດີສາວໃຫຍ່. ຜົວກໍບໍ່ມີ. ໂອ້ ເອົາ ດຽວໜ້າມາຄັ້ງໜ້າ. ບໍ່ອິດສານ້ອງໃຈບໍ່? ອິດສາ ອິດສາຢູ່. ເອົາແລ້ວແຫຼະ ຢ້ານເຂົາບໍ່ເອົາ. ເຈົ້າເບິ່ງທາງຫຼັງນີ້ ເດ້ ທາງຫຼັງນີ້ນະ. ເອີຍ ໄປເຖົ້າເດີນີ້ເດີ ໄປແລັດ ໄປເຖົ້າ. ເອົາ ດຽວຂຶ້ນໄປເທິງໜ້ອຍໜຶ່ງກ່ອນ. ເດ້ ອັນນີ້ກໍຄົນດັງຂອງເຮົາອີກທ່ານໜຶ່ງເດ້ນີ້. ສະບາຍດີພີ່. ໂອ້ ຄົນດັງອີກທ່ານໜຶ່ງເດ້ນີ້ ບໍ່ທຳມະດາເດ້ພີ່ນ້ອງ. ໂອ້ ໄປພະເຈົ້າເນາະ ສະບາຍດີ ສະບາຍໜ້າ ຈະກິນສົ້ມ. ເຂົາເຈົ້າອິດສາລາວ ໂພສຮູບລົງໄປຊື່ໆ ເຂົາເຈົ້າວ່າ ປ້າ ວ່າເຮົານີ້ຊິໄດ້ບໍ່ ຄ່າດອງ 50 ລ້ານຄືລາວຈັ່ງຊີ້. ໄດ້. ແມ່ນບໍ່? ໂຊກໃຜໝານມັນເນາະຫຼານເນາະ. ໂດຍ ຜູ້ງາມໄດ້ໜັກກໍມີ. ມັນໂຊກໃຜໝານມັນນະ ໂຕນີ້ເດ້. ໄປ ດຽວຂຶ້ນໄປທາງເທິງກ່ອນພີ່ນ້ອງ ເບິ່ງຮີດເບິ່ງຄອງທາງເທິງ. ເພິ່ນມີພິທີ ພິທີເພິ່ນກຽມແລ້ວບໍ່? ບໍ່ ຂຶ້ນມາຟັງວ່າເຂົາຈະເວົ້າກັນຈັ່ງໃດຈັ່ງໃດນະ ແບບວ່າເຂົາຊິຈັດງານແບບໃດແບບໃດກໍ ແລ້ວມາຟັງ. ດຽວເຂົ້າໄປເບິ່ງ ຂໍອະນຸຍາດ ຜູ້ໃຫຍ່ຜູ້ໜຶ່ງເນາະ ໃຫຍ່ຝ່າຍເຈົ້າສາວ. ໃຫ້ສົ່ງເລີຍນະ. ສະບາຍດີເດີ. ສະບາຍດີ. ສະບາຍດີ ສະບາຍດີ. ແຕ່ຜູ້ຂ້າກະມາດັງເນາະ ໃນລົມວີລົມເບຍລະໄວ້ເນາະ. ຈຶ່ງຮູ້ກະໂຈະວີໂຈະເບຍອັນ ມີສຳນຽງມີໄດ້ຜູ້ຂ້າກະໄດ້ລົມວີລົມເບຍ. ຕະໝໍອາຍຸກະມີກະໂດນວກກະໄດ້. ຈະແລະເລື່ອງພະແຍກເຊີງຕວງເດ້. ສອງພະ 150,000. ນີ້ກໍ 200,000. ນີ້ 200,000. ປັນ 350,000. ປັນ 350,000 ມີມາເຮໄວ້ເນາະ. ຈະໄປຫາຜູ້ພື້ນພະຕົກຮີດໆເນາະ. ເອົາລະ ມຶນບໍ່ມື້ຄືນນີ້ ມຶນເລີຍບໍ່? ຄືນນີ້ ຫຼົງ ວ່າຊິນອນກອດເມຍ ແລ້ວເອົາໝາມານອນກອດ. ລົມຄ່າດອງບໍ່? ບໍ່ ເວົ້າເລື່ອງຮີດ ເລື່ອງຮີດ ຄ່າດອງນະ ເຂົາ ເຂົາລົມກັນແລ້ວ ເຂົາເວົ້າແລ້ວ ຊັ້ນນະ ຮີດອັນນີ້ເນາະ. ເອົາຮີດອັນ ຢາກຕານເອົາເມືອເດ້. ອໍ ຕານເອົາເມືອ ຄວາມໝາຍຄືເຈົ້າ ຖ້າບໍ່ເປັນເຂີຍຊູ້ກໍແມ່ນຕານເມືອ. ຕານເມືອ ເຂົາບໍ່ຢາກເປັນຊູ້ ມັນທຸກເປັນເຂີຍຊູ້. ຂ້ອຍກໍບໍ່ໄດ້ເຂົ້າໃຈປະເພນີລາວເດ້ ແຕ່ຄັນເປັນບ້ານຂ້ອຍກໍຈະແບບ ມັນຂໍເສັດແລ້ວກໍມື້ຕໍ່ມາກໍຄືເປັນມື້ໝັ້ນ ເລື້ອຍໆ ກໍໃຫ້ ມື້ໝັ້ນ ໝັ້ນກໍຄືເອົາເງິນມາວາງເລີຍ ໃສ່ຊຸດ ຕົວນັ້ນເລີຍ ຄ້າຍໆ ຄັນຢູ່ລາວເອີ້ນວ່າກິນດອງໜ້ອຍເນາະ ຕານເມືອລະນະ. ມັນກໍຈະຄ້າຍ ຄືລັກສະນະແບບ ອັນນີ້ກໍສ່ຳກັບໝັ້ນເນາະ. ເປັນໝັ້ນກັນໄວ້ແຕ່ບໍ່ໄດ້ດອງ ແຕ່ຖ້າຜູ້ໃດໄປມີໃໝ່ກໍຊິປັບໃໝ. ຕົວນີ້ກໍສ່ຳກັບໝັ້ນເລີຍ ຕົວນີ້ກໍ ເປັນງານ ຄືຄຳວ່າຊູ້ແລ້ວບໍ່ ແບບມາເຂົ້າຜີເຂົ້າອັນນັ້ນຢູ່ພີ້ຫັ້ນນະ ແບບມາຂຶ້ນກັບອັນທັງເຈົ້າສາວພີ້ເລີຍ ເຈົ້າບ່າວເຈົ້າສາວເລີຍ ທັງພໍ່ເຈົ້າບ່າວເຈົ້າສາວເລີຍ. ແຕ່ວ່າສ່ວນໃຫຍ່ເຂົາກໍຕານເມືອ ເມືອກໍຂຶ້ນກັບເຂົາເລີຍແຫຼະ ໄປຂຶ້ນກັບເຂົາ. ແຕ່ຄັນຢູ່ໄທນີ້ຄືໝັ້ນນີ້ກໍບໍ່ແມ່ນວ່າຢູ່ໃນກັນໄດ້ເດ້ ແຄ່ຄູ່ໝັ້ນນະ ຄູ່ໝັ້ນ ຄືໝັ້ນໝາຍຊື່ໆ ຄືແບບວ່າຈອງໄວ້ ຈອງໄວ້ຮອດມື້ຈັ່ງຊີ້ນະ. ແຕ່ກໍມີລອຍໄປຫາກັນໄດ້ຢູ່. ໂອ້ຍ ມັນກໍມີເບິດຫັ້ນແຫຼ້ວ ຕົວນີ້ນະ. ໂອ້ຍ ຜູ້ຍິງໄດ້ຊິເປັນລອຍຫາຜູ້ຊາຍເລີຍ ເຂົາວ່າເບິ່ງຊົງແລ້ວນີ້. ຢູ່ໃນຕຽງຄຳໄດ້ໄໝ ສາມເບຍນະ? ຍິບເປີດເລີຍເພິ່ນ ລອຍໆ ຢູ່ໃນຕຽງຄຳນະ ຈົນໄດ້ຕາມຫາເນາະ. ຢ່າໃຫ້ອ້າຍໄດ້ປະກາດເດີ ເຈົ້າໃຈ. ມື້ນັ້ນນະ ເພິ່ນເອົາໂທລະສັບມາໃຫ້ຂ້ອຍເຮັດແມ່ນບໍ່? ຂ້ອຍກໍເລີຍລັກເບິ່ງອີເມວ ຂ້ອຍກໍເລີຍຕາມໄດ້ວ່າເປັນຜູ້ໃດ. ຢ່າໃຫ້ອ້າຍໄດ້ປະກາດເດີ ອ້າຍປະກາດແລ້ວຄົນຮູ້ຫຼາຍ. ຕົວວ່າຢູ່ບ້ານທາດເລີຍ ໂຜມັນເລົ່າ. ໂດຍ ແລ້ວໃໝ່ ເອີ ດາຕາບີເບຍ ຜູ້ປະລິດໃນ 350,000 ເນາະ ປະລິດ 200,000 ປະນຳ 150,000 350,000. ເອີ ບັດ 350,000 ເຖົ້າແກ່ເອົາໄປ ເອີ ເຖົ້າແກ່ ປາເນຍ ບາກຳ ບໍ່ມີໄດ້ໜຶ່ງບີໜຶ່ງເບຍ ໝົດແລ້ວ ບໍ່ໃຊ້ກໍໄດ້ບັດນີ້ ໝົດແລ້ວບໍ່? ໝົດແລ້ວນະ ຍັງເລີຍ. ເຮົາກໍຈະມີສັກຂີພະຍານເນາະ ນີ້ເປັນໄມ້ເນາະ ອອກຢູທູບ ອອກຊ່ອງດັງຂອງເມືອງມະຫາໄຊ ເອີ ບໍ່ແມ່ນ ຂອງເມືອງໄອ້ແຂວງທ່າແຂກເຮົາເນາະ ເມືອງມະຫາໄຊແຫຼະ ເມືອງມະຫາໄຊລະທ່າແຂກ ຊື່ທົ່ວໂລກເຫັນເບິດລະ ເພາະວ່າຄັນວ່າເປົ່າແກ່ນຄຳນາກາຍນີ້ ເຂົາຈະຮູ້ຈັກໝົດ ຂອງທ່າແຂກ ຈະຈັບເຈົ້າເມືອງນາກາຍມາເອງ ເອົາໄວ້ ເສຍດາຍ ເສຍດາຍຮອງເຈົ້າເມືອງຍົມມະລາດບໍ່ມານະ ໂອ້ຍ ໂທແຊວນະ ລີລາ ບໍ່ ມີແຕ່ເຈົ້າດາເມື່ອກີ້ ຝາກໃຈສາກໄວ້ ເອົາແລ້ວກໍບຸດສະບາລີເປັນເວັນໃນປະຕິຈິດ ຄວາມບໍ່ເປັນຫ່ວງມາງາ ເປັນງາມາໃສ່ສະໄປນຳໂດຍກໍຮັບຕ້ອງຂອບໃຈເຈົ້ານະ. ຮອງເຈົ້າເມືອງຄົນໃໝ່ກະເອີ້ນແລ້ວເດ້ນີ້ ເມຍບໍ່ໃຫ້ມາບໍ່ນີ້ ນ້ຳໃຈ. ອັນນີ້ກໍເປັນເງິນເນາະ ຂັນເງິນ ຂັນຫ້າ ແລ້ວບໍ່ລະກໍໄດ້ ເອົາ ຂັນຂໍບໍ່? ບໍ່ ບໍ່ ເລື່ອງຮີດ ຮີດ ເງິນຮີດຄອງ ເງິນຮີດຄອງ ຕາຍຢ່າງດຽວ ເຈົ້າວ່າ ຈຳ ເງິນຮີດ ບໍ່ແມ່ນເງິນຄ່າດອງ. ອໍ ເງິນຮີດ ເງິນຮີດນີ້ເທົ່າໃດກໍພໍ? 300,000 350,000 ປະມານ 600 ບໍ່ແມ່ນຄ່າດອງນີ້ ຮີດ 600 ບາດ ຮີດຄອງປະເພນີ ແບບວ່າເປັນຜີ ຕາມຜີເລີຍລະ ແມ່ນ ແຕ່ວ່າມື້ນີ້ກໍຈະເປັນແບບ ເພິ່ນວ່າຈັ່ງໃດກໍ ລ້ານໜຶ່ງເນາະ ແມ່ນບໍ່ພໍ່? ມື້ນີ້ເປັນລ້ານໜຶ່ງ ໝັ້ນໝາຍຊະຕິ ພາສາໄທກໍຄືການໝັ້ນໝາຍ ຢູ່ໄດ້ປູນແດງ ປູນແດງຫ້າໂຕ ໄປບອກອາຈານຢູ່ໂຮງຮຽນ ເພາະວ່າເພິ່ນອອກໂຮງຮຽນກາງຄັນ ຢູ່ ອາຈານໂຮງຮຽນໂທມາ ບອກໄປໂຮງຮຽນ ແຕ່ວ່າມັນຈັດງານຈັ່ງຊີ້ ຄຳນີ້ແຊງວ່າຊິໃຫ້ນ້ອຍໃຫຍ່ເຈົ້າແກ່ແມ່ ເອົາແລ້ວກໍຄວາມຕັ້ງໃຈດີດອງຂອບໃຈເອີຍ ເອົາ ຄວາງແລ້ວຕະກີ້ແຫຼະ ໃຊ່ແລ້ວ ປະລະອະໄລມື້ໄດ້ກິນ 200,000 ເດ້. ຮອດອີກແລ້ວບໍ່ນີ້ ຄືຖີ່ແທ້ບາດນີ້. ຄັນເຈົ້າໃຫ້ຂ້ອຍອີກສອງຈໍ ຂ້ອຍຕ້ອງຊື້ເບຍໃຫ້ເຈົ້າພາບລັງໜຶ່ງເດ້. ເຈົ້າລິນໃຫ້ບ່າວຕຽງອີກສອງຈໍ ຍິນໃຫ້ເຈົ້າພາບລັງໜຶ່ງ ເທົ່າຄຸນບໍ່ໄດ້ນະ ຮ້ອຍ ນີ້ເທົ່າຄຸນບໍ່ໄດ້ນະ ເພິ່ນເຮັດອັນນີ້ແຫຼະ. ເຈົ້າ ເຈົ້າ ມັນຈະໄດ້ນຳແສນ ແສນແປດ. ໄປເດີ ໄປດູ. ເອົາ ຂໍອະນຸຍາດເດີ. ໄດ້ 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 ໄດ້. ດຽວເຂົ້າໄປເກັບພາບ. ປະໄວ້ ເຂົ້າໄປໃກ້ໆ ຈະໄດ້ ນີ້ຄືຂອບຜີເຮືອນບໍ? ຂອບຜີເຮືອນເນາະ. ຂາດບໍ່ໄດ້ເນາະ ບລັອງນີ້ກໍເນາະ. ເຮົາກໍເປັນເຫຼົ່າໄຫ ຕາມຮີດເລື່ອງຂອບຜີເຮືອນ. ກິນເຂົ້າ ເພິ່ນວ່າກິນເຂົ້າແລ້ວກໍກິນນ້ຳ ກິນນ້ຳແລ້ວກໍກິນເຫຼົ້າ ກິນເຂົ້າກິນນ້ຳອີ່ມແລ້ວລະກິນເຫຼົ້າ ກໍຊິປະມານນັ້ນໜ້ອຍເນາະ. ໂອ້ຍ ເປັນຈອກເລີຍຫວາ? ໂອ້ຍ ບໍ່ຈອກເລີຍ. ໂອ້ ບັດຕອນນັ້ນ ບໍ່ຄືວ່າບໍ່ສຳບາຍຢູ່ ບໍ່ໄດ້ບັດ ໂອ້ຍ ອັນນີ້ກໍໄດ້ເສີຍເນາະ ບັດຂອບນີ້ພຸ້ນເນາະ. ຈັບມັນ ຖືວ່າແລ້ວ ແລ້ວເນາະພີ່ເນາະ ກັບແລ້ວ ຂອບຜີເຮືອນແລ້ວລະບັດນີ້ເນາະ. ດີແລ້ວຍັງເປັນໄຫນ້ອຍເນາະ ຄັນເປັນໄຫກູນນີ້ອຸກເລີຍນີ້ ຄັນເປັນໄຫກູນນີ້ອຸກເລີຍນີ້. ເອົາ ຂໍອະນຸຍາດ ງູຫຼັງມາແລ້ວອາຍເລີຍເນາະ. ໂອ້ ເຈົ້າບ່າວເຮົາລະບ້ານໃດເກາະ? ບ້ານເລົ່າ ອໍ ບ້ານເລົ່າ. ເຮົາຊິເຂົ້າໄປນຳເອົາຕູ້ລຳໂພງ. ເຂົ້າໃຈຢູ່ ບ້ານ ອາວເຮົາກະ